ເອົາແບບນີ້ເນາະ ຄ່ອຍເຮັດຊ່ອຍກັນໄປນີ້ແຫຼະພີ່ນ້ອງເອີຍ ຄ່ອຍຈັບຄ່ອຍບາຍຊ່ອຍກັນເອົາ ໃຜກໍຢາກຊ່ອຍ ຜູ້ເລັກຜູ້ນ້ອຍກໍເອົາພີ່ນ້ອງເອີຍ ຊ່ອຍຜູ້ເຖົ້າ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພົບມາພໍ້ກັບສາວແຫຼມນ້ອຍ ມື້ນີ້ກະອອກມາທາງຄຸ້ມເຕົາຖ່ານພີ່ນ້ອງ ນີ້ກະທາງເຂົ້າເນາະພີ່ນ້ອງ ທາງຫຼັງເຮືອນບ່າວຈຳມ່ຳພີ່ນ້ອງ ມາເຮັດຕູບພໍ່ເຖົ້າຄູນຊ່ອຍກັນພີ່ນ້ອງ ມື້ນີ້ກະຕອນແລງແລ້ວພີ່ນ້ອງເອີຍ ກຳລັງພາກັນຍົກໂຄງຮ່າງຂຶ້ນພີ່ນ້ອງ. ກະມານຳກັນກະຫຼາຍຄູ່ຫຼາຍຄົນຢູ່ ຜູ້ມາຄາບແລງແດ່ ມາຄາບເຊົ້າແດ່ເລີຍພີ່ນ້ອງ ເຮັດຊ່ອຍກັນ. ມື້ວານນີ້ສາວແຫຼມນ້ອຍບໍ່ສະບາຍພີ່ນ້ອງ ກະເລີຍບໍ່ໄດ້ມາ ກໍ່ກຳແພງຢູ່ເຮືອນຫັ້ນແຫຼະ ມື້ທຳອິດກະບາດແລກເລີຍ ກາງຄືນມາແລ້ວເປັນໄຂ້ຂຶ້ນແຮງ ໄຂ້ຫວັດຫັ້ນແຫຼະພີ່ນ້ອງ ແລ້ວກະມື້ວານນີ້ກິນຢາ ແລ້ວກະຢາຄຸມແດ່ ມັນກະເຮັດໃຫ້ຢາກນອນພີ່ນ້ອງເອີຍ ນ້ຳຫູນ້ຳຕາໄຫຼ ເຈັບຫົວ ໄຂ້ຂຶ້ນ ມື້ທຳອິດລະມັນຊິແຮງແດ່ ຄືນນີ້ກະກິນຢາ ກິນຫຍັງແລ້ວ ມັນສ່າງແຫຼະພີ່ນ້ອງ ກະເລີຍວ່າມື້ນີ້ກະເລີຍວ່າມາຊ່ອຍກັນພີ່ນ້ອງ ພໍດີຖືອັນນ້ຳທ່ຽງ ສາຍນ້ຳແທກນະມາໃຫ້ນ້ອງຊາຍແດ່ ເພາະວ່າຈຸເພິ່ນນອນຢູ່ພີ້ ທາງເຮືອນແມ່ເຖົ້າພີ້ພີ່ນ້ອງ ບໍ່ໄດ້ໄປນອນດິນໃໝ່ບ່າວພາມີ ບ່າວພາມີເພິ່ນໄປນອນພຸ້ນ ເພິ່ນປ່ຽນກັນໄປນອນພີ່ນ້ອງເອີຍ ກະເລີຍວ່າຖືມາໃຫ້ຈຸເພິ່ນຢູ່ພີ້ ມີແຕ່ໄປເບິ່ງໄປຊົມນຳກັນພີ່ນ້ອງເອີຍ ວ່າພາກັນເຮັດຮອດຂັ້ນໃດແລ້ວພີ່ນ້ອງ ຕອນນີ້ກະຄາບແລງແລ້ວແຫຼະພີ່ນ້ອງເອີຍ ຍົກໂຄງຮ່າງມັນໄວ້ ຖ້າໄດ້ໂຄງຮ່າງມັນແລ້ວກະຄືວ່າໂຕຕໍ່ໄປກະຊິໄຄແດ່ແຫຼະພີ່ນ້ອງ ກະຊິງ່າຍຂຶ້ນ ມີແຕ່ແອ້ມຜ້າກະຈາດ ເອົາຕຽງເຂົ້າ ມີແຕ່ເກາະມາທາງໜ້າທາງຫຍັງຫັ້ນແຫຼະພີ່ນ້ອງ ມີແຕ່ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ໂດຍ ພີ່ນ້ອງກຳລັງພາກັນຍົກໂຄງ ຍົກທາງຫຼັງແລ້ວ ແລ້ວກັບເສົາກາງ ມາທາງກະເທີບໂຕໜ້າມານີ້. ເສົາໂຄງໂຕໜ້າພີ່ນ້ອງເອີຍ. ເສົາໄມ້ກະເດົາຊ້າງ. ວ້າ ຄົນຫຼໍ່ມາແລ້ວ ສະບາຍດີເດີ ຄົນຫຼໍ່ເດີ ມາແຕ່ໃສນໍ? ສະບາຍດີ ມາແຕ່ໃສນໍ ທາງນີ້ເນາະ? ມາແຕ່ປ່າ ໄປປ່າ ໂອ້ ໂຕຈົນລືມຄາວ ໄປຫານົກບໍ່ຈັກ ອາຊີບ ອາຊີບຫຍັງ? ໃສ່ດ່າງ ອາຊີບເຜົາຖ່ານ ອາຊີບເຜົາຖ່ານ. ສູງຄັກເນາະ ຕູບພໍ່ເຖົ້ານີ້ ສູງຄັກອີ່ຫຼີ ເທິງໆກໍໄດ້. ມື້ນີ້ເອົາໂຄງຮ່າງມັນ ມັນກໍຍາກນຳໂຄງຮ່າງທຳອິດນັ້ນແຫຼະພີ່ນ້ອງ ຖ້າເສົາເຮົາມັນຄົດ ມັນກໍປັບຍາກແດ່ ກະເສົາລາວກະຍັງດີແດ່ ມັນບໍ່ຄົດປານໃດພີ່ນ້ອງເອີຍ ພໍດີງາມ. ນີ້ກໍໄມ້ສັງໄພ ໄມ້ສັງໄພເພິ່ນມາສົ່ງໃຫ້ 15 ຫຼືວ່າ 20 ເຮັດຕໍ່ລຳໜຶ່ງພີ່ນ້ອງເອີຍ ມັນກໍລຳໃຫຍ່. ຊົງໂມເດີນ. ລະດັບດິນຕິ. ມື້ອື່ນກໍຄືຊິຂຶ້ນໂຄງຫຼັງຄາພຸ້ນແຫຼະ ມື້ອື່ນພີ່ນ້ອງເອີຍ. ມີແຕ່ຖ່າຍໃຫ້ເບິ່ງຮອບໆກ່ອນພີ່ນ້ອງເອີຍ. ກໍຊິບໍ່ໄດ້ໄປສະບາຍດີເບິດທຸກຄົນເດີພີ່ນ້ອງ ເພາະວ່າເພິ່ນເຮັດວຽກພີ່ນ້ອງເອີຍ ກໍເລີຍບໍ່ໄດ້ສະບາຍດີເພິ່ນປານໃດ. ຂະຫຍັບມາທາງພີ້ກ່ອນບັດນີ້ພີ່ນ້ອງເອີຍ. ໂອ້ ມາທາງພີ້. ແຕ່ພໍ່ແມ່ເຖົ້າກໍມານັ່ງເບິ່ງເພິ່ນເຮັດຕູບ. ສະບາຍດີເດີ. ບ່າວບົນກໍມາເຮັດຊ່ອຍກັນຄືເກົ່າພີ່ນ້ອງເອີຍ. ຊ່ອຍກັນຄືເກົ່າ. ນ້ອງພູວົງທາງນັ້ນ ມາເບິ່ງມຸມທາງນີ້ພີ່ນ້ອງເອີຍ. ຢາກເຫຼື້ອມຢາກແດດແດ່ທາງນີ້. ທາງນັ້ນຕ່ຳເນາະ ຊົງໂມເດີນ ຊົງໂມເດີນເດ້. ງາມໆໆ ຊົງເຮືອນແມ່ເຖົ້ານີ້ງາມ. ບັດນີ້ແມ່ເຖົ້າກໍໄດ້ມາຄູ່ປີບັດນີ້. ດຳນາແລ້ວກໍມາ ກ່ຽວເຂົ້າແລ້ວກໍມາບັດນີ້. ເອີ ຖ່າຍຄລິບກໍໄດ້. ເອົານະ ນ້ອງຍັງໂຍກໄປທາງພຸ້ນນະ. ໜັງຫົວມັນນະ ຍັງອີກ ຄື ແນວທີ່ຊ່າງຢູ່ໃນຂີ້ດິນຊາຍ ແລ້ວມັນດຸດໆ ມັນແຕກເກີດນະ. ສຽງໃຜ? ເໝິດຫຼາຍພໍ ມັນເປັນແຜນຢານະ ເອົາມາໃສ່ຢານີ້ ເອົາມາໃສ່ບໍ່ເຊົາ ມັນເຊົາເລີຍເຊົານະ ຂ້ອຍບອກເລີຍ. ເອົາອັນໃບຖົງຂຽວມາລະຕາກແດດໃຫ້ມັນແຫ້ງໆ ຕຳເປັນຜົງເລີຍ ໂຮຍໃຫ້ມັນເດີ. ມາມຸມນີ້ກ່ອນພີ່ນ້ອງເອີຍ. ກໍສຽງລົດຄືດັງແຮງແທ້ ຕື່ນເບິດ ສຽງລົດຢູ່ທອດທາງພຸ້ນ. ອ່ະ ມາມຸມນີ້ແຈ້ງແດ່ພີ່ນ້ອງເອີຍ. ເຫັນເງົາຕົວເອງເລີຍ. ປ້າ ມຸມນີ້ຄືມາແຈ້ງສະຫວ່າງແທ້. ຢູ່ໃນຮ້ານຂາຍເຄື່ອງ ໃນຮ້ານຢາ ຮ້ານຢາກໍມີ ຮ້ານຂາຍເຄື່ອງສຳອາງ. ມັນຊິດັນຄລິບຂຶ້ນໄປ. ພາກັນເຮັດກັນຂຸດຊ່ອຍກັນພີ່ນ້ອງ ຂຸດຂຸມ ແຕ່ຄາບເຊົ້າພຸ້ນແຫຼະພີ່ນ້ອງ ຂຸດຊ່ອຍກັນ. ແຕ່ວ່າຕອນນີ້ສາວແຫຼມນ້ອຍກໍມາຖ່າຍຄລິບອັບເດດໃຫ້ພີ່ນ້ອງເບິ່ງວ່າໄປຮອດໃສແລ້ວພີ່ນ້ອງເອີຍ. ການເຮັດຕູບພໍ່ເຖົ້າຄູນກໍໃກ້ຊິໄດ້ຢູ່ໄດ້ເຊົາແລ້ວໄດ໋ພີ່ນ້ອງເອີຍ. ກໍຊິໄດ້ມີຕູບມີບ່ອນຢູ່ບ່ອນເຊົາຄືຄົນອື່ນແຫຼະ ລາວກໍໄດ້ພີ່ນ້ອງເອີຍ. ສອງເຖົ້າຕາຍາຍ ຄົນອື່ນກໍມີເບິດແລ້ວເປັນຂອງຕົວເອງ ຍັງແຕ່ລາວ ກໍເລີຍວ່າເພິ່ນໄດ້ກໍດີໃຈນຳເພິ່ນພີ່ນ້ອງເອີຍ. ເພິ່ນຍັງຊິປັບເສົາຢູ່ ມີເສົາຕ່ຳເສົາສູງ. ຈັບລະດັບໃໝ່ພີ່ນ້ອງເອີຍ. ເອົາໂຕໃດໂຕໜຶ່ງເປັນແບບ ມັນຈັ່ງທໍ່ກັນ. ບັນຍາກາດຄຸມເຕົາຖ່ານພີ່ນ້ອງເອີຍ ມາຄູ່ຄົນແຫຼະ ຜູ້ໃດກໍກຳລັງຖົມເສົາພີ່ນ້ອງເອີຍ ຊົມຖົມໄວ້ ພໍມັນບໍ່ລົ້ມຊະກ່ອນພີ່ນ້ອງ ພໍໄດ້ເວລາຕອກລົງມາກໍພໍໄດ້ດຶງໄດ້ຫຍັງໃສ່ກັນໄດ້ຢູ່ເລັກນ້ອຍ ແຕ່ວ່າແທກນະມັນພຽງແລ້ວພີ່ນ້ອງເອີຍ ແທກພຽງແລ້ວ ມີແຕ່ຖົມຊ່ອຍກັນ ຫຼາຍຄົນພີ່ນ້ອງເອີຍ ປັນກັນເຮັດ ປັນກັນເຂົ້າ ຜູ້ໜຶ່ງເຮັດທາງໜ້າ ຜູ້ໜຶ່ງເຮັດທາງຫຼັງ ຄ່ອຍເຮັດຊ່ອຍກັນໄປນີ້ແຫຼະພີ່ນ້ອງເອີຍ. ຄ່ອຍຈັບຄ່ອຍບາຍຊ່ອຍກັນເອົາ ໃຜກໍຢາກຊ່ອຍ ຜູ້ເລັກຜູ້ນ້ອຍກໍເອົາ ພີ່ນ້ອງເອີຍ ຊ່ອຍຜູ້ເຖົ້າ. ໂອ້ ທາງນັ້ນກໍເຕົາຖ່ານລາວ ພີ່ນ້ອງເອີຍ ເຕົາຖ່ານ ລາວກະຍາດເວລາກອງຖ່ານນີ້ ພໍ່ເຖົ້າກະແຕ່ເດິກແຕ່ເຊົ້າ ກອງມື້ໃດກະໄດ້ຫຼາຍແລ້ວເດ້ນີ້ ພີ່ນ້ອງເອີຍ. ຜູ້ເຖົ້ານະ ພີ່ນ້ອງ ເຖິງຢາກເຮັດວຽກນີ້ກະບໍ່ໄດ້ໃຫ້ເວລາວ່າງ ເຮັດວຽກຢູ່ກະໄດ້ວຽກນຳນີ້ ພີ່ນ້ອງ ຄືເພິ່ນເຮັດຖ່ານນີ້ກະ ເຖິງຊິເຮັດວຽກເຮັດຕູບເຮັດຫຍັງ ເພິ່ນກະບໍ່ໄດ້ປະໂຕນີ້ ເພິ່ນກໍບໍ່ໄດ້ເວົ້າວ່າ ອ້າງໃສ່ວ່າຄາເຮັດຕູບ ເຮັດນັ້ນເຮັດນີ້ເດ້ ພີ່ນ້ອງ ເພິ່ນກໍໄດ້ກອງຟືນກອງຖ່ານນຳ ພີ່ນ້ອງເອີຍ. ໂອ້ ກອງບັກຍາວໆ ຄືຊິບໍ່ທັນພໍດອກ ພີ່ນ້ອງ ລາວຊິກອງໃຫຍ່ກວ່ານີ້ບໍ່ຈັກ. ຂອງສາວນ້ອຍກໍກຳລັງ ຟືນບໍ່ນາ ບໍ່ທັນຄົບ ພີ່ນ້ອງເອີຍ ຍັງອີກສອງລົດ ຜູ້ຕັດມາໃຫ້ເພິ່ນ ໄດ້ຍິນຖາມເພິ່ນວ່າ ຍັງອີກຢູ່ປະມານສອງລົດ ພີ່ນ້ອງເອີຍ ຈັ່ງຊິພໍ ລາວກໍຈັ່ງຊິກອງຕໍ່ອີກ ເພາະວ່າລາວກໍຄາລູກນ້ອຍ ມີແຕ່ຈ້າງເພິ່ນຕັດມາໃຫ້ ໄປຕັດເອງ ລາວກໍຍາກລູກລາວແຫຼະ ພີ່ນ້ອງເອີຍ. ແມ່ລູກອ່ອນເຮັດຫຍັງກໍຍາກ ຄືວ່າແຫຼະ ສາວເລັບນ້ອຍກໍເຄີຍມີລູກຄືກັນ ກໍເຂົ້າໃຈຄວາມຮູ້ສຶກລາວຢູ່ ພີ່ນ້ອງເອີຍ. ຄົນທີ່ບໍ່ຮູ້ກໍ ຄົນທີ່ບໍ່ມີກໍອາດຊິວ່າມັນບໍ່ຍາກຫັ້ນແຫຼະ ພີ່ນ້ອງ ຖືກຜູ້ ມີຜູ້ເອົາໃຫ້ກໍໄຄຢູ່ ພີ່ນ້ອງເອີຍ. ອັນນີ້ບໍ່ມີຜູ້ເອົາໃຫ້ ເຂົ້າປ່າເຂົ້າດົງ ຄັນວ່າຊີນພື້ນຢູ່ນອກນະໄຄຢູ່ ພີ່ນ້ອງເອີຍ. ຄັນວ່າໃຫຍ່ອີກຈັກໜ້ອຍກໍໄຄຢູ່ດອກ ລາວກໍໄດ້ ນີ້ຍັງນ້ອຍໆ ປີປາຍ ພີ່ນ້ອງ ແລ້ວກໍປີປາຍໜຶ່ງ ປີປາຍມັນກໍຍັງນ້ອຍຢູ່ ເດັກນ້ອຍ ພີ່ນ້ອງ ກໍຍັງທັນໄດ້ຢາກິນນົມຊ້ຳ ກິນນົມແມ່ກໍໄດ້ ກໍຍັງນ້ອຍຢູ່ ຢ້ານຍຸງຢ້ານຫຍັງຫັ້ນແຫຼະ. ນີ້ມາມຸມທາງໄກໆນີ້ ເຮັດຕູບພໍ່ເຖົ້າຄູນ ພີ່ນ້ອງເອີຍ. ສາວເລັບນ້ອຍກໍເຮັດຊ່ອຍເພິ່ນ ແລ້ວກໍເລີຍມາຖ່າຍຄລິບກ່ອນບັດນີ້. ຮອບແລງລະໃກ້ຊິຄ່ຳແລ້ວ ອັນນີ້ກໍໄດ້ ພີ່ນ້ອງເອີຍ ຕາເວັນລົງມາຫຼາຍເຕີບເລີຍ 4-5 ໂມງແລ້ວ ພີ່ນ້ອງເອີຍ. ກໍມາແຕ່ຄາບເຊົ້າພຸ້ນແຫຼະ. ມາຊ່ອຍກັນ. ໄດ້ເປັນໂຄງຮ່າງຂຶ້ນເລີຍໄດ໋ ພີ່ນ້ອງເອີຍ. ຊົງໂມເດີນ. ຕາເວັນຕົກ ຊິຕົກດິນລະ ຍາມແລງ ພີ່ນ້ອງ. ພາກັນນັ່ງຊະເມື່ອຍ ພີ່ນ້ອງ. ວ້າ ກ້ອງຂ້ອຍຄືມືດແທ້ນີ້. ອ່ະ ສະບາຍດີຄັ້ງນີ້ພີ່ ນາງເບິ່ງທ່ານຜູ້ຊົມ ສະບາຍດີເດີພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຊະເມື່ອຍ ຕ້ອງປັນກັນເຮັດ ເພາະວ່າຫຼາຍຄົນນຳ ວ່າເຮົາມີເນາະ. ແມ່ນ. ໄປສົນກັນຫຼາຍກໍບໍ່ໄດ້ ພີ່ນ້ອງ ຕ້ອງຄ່ອຍເຮັດໄປ ເທື່ອເລັກເທື່ອນ້ອຍ ປ່ຽນກັນຈັບ ປ່ຽນກັນບາຍ ເພາະວ່າເຮັດແຕ່ເຊົ້າພຸ້ນ ກໍເລີຍວ່າເພິ່ນອອກມານັ່ງ. ທາງນີ້ກໍມືກ້ອງ ທາງນີ້ ໂດຍພີ່ນ້ອງ ທີ່ເພິ່ນກຳລັງພາກັນແທກກຽມໄມ້ໄວ້ມື້ອື່ນ ພີ່ນ້ອງເອີຍ ເພາະວ່າມັນຄ່ຳແລ້ວ ພີ່ນ້ອງເອີຍ. ກຽມແທກໄວ້ ແທກເສົານັ້ນຫາເສົານີ້ໄວ້ ແລ້ວກະເຜື່ອຂ້າງເຜື່ອແອວມັນອອກທັງຂ້າງນັ້ນຂ້າງນີ້ ເຊັນມັນ ບັດມຸງຫຼັງຄາຫັ້ນແຫຼະພີ່ນ້ອງ ແຕ່ກະກຽມໄວ້ ຕອກໄມ້ໄວ້ ອັນນີ້ກະໄວ້ງອຍ ເວລາຂຶ້ນຕອກຫັ້ນແຫຼະພີ່ນ້ອງ ຂຶ້ນຕອກເທິງຫັ້ນແຫຼະ ຕອກຂອບມັນໄວ້ນີ້ກະໄດ້ ບໍ່ແມ່ນຕອກເອົາເລີຍເດ້ພີ່ນ້ອງເອີຍ. ຕອກໄວ້ຂຶ້ນງອຍຂຶ້ນ ຕອກໂຄງຫຼັງຄາມື້ອື່ນພີ່ນ້ອງເອີຍ. ສາວເລັບນ້ອຍກໍເປັນຫວັດແດ່ໜ້ອຍໜຶ່ງ ສຽງເວົ້າກໍບໍ່ແຈ້ງປານໃດເດີພີ່ນ້ອງ. ຕອກໂຄງອັນນີ້ໄວ້ຂຶ້ນງອຍຕອກມື້ອື່ນ ມັນຈັ່ງສະດວກສະບາຍ ເພາະວ່າເຮົາຢືນບໍ່ເຖິງພີ່ນ້ອງເອີຍ ຂຶ້ນໂຄງແລ້ວມັນສູງເດ້ ງອຍແຂ້ງອຍຕຽງກໍບໍ່ເຖິງ ເພາະຕຽງມັນກໍຕ່ຳ. ກໄມ້ໄວ້. ເມືອແລ້ວກະໄປໄດ້ໄຟເດີ. ເລືອກເອົາໄມ້ໂຕທີ່ມັນຊື່ໆແດ່ແຫຼະພີ່ນ້ອງ ຂຶ້ນໄປກຽມໄວ້. ມີແຕ່ກ້າວວ່າໃຫ້ມັນເຫຼືອທາງນັ້ນທາງນີ້ຫຼາຍໆ ແລ້ວຍັງມີພຽງຕັດເອົາຕຳຫຼັງ. ເຮັດຕູບນ້ອຍກະເຮັດໃຫ້ມັນຈົບດີຫັ້ນແຫຼະພີ່ນ້ອງ ແທກຫຍັງຄັກແນ່. ຖ້າເຮົາເຮັດລຸມມາລວຍຫຼາຍ ເຮົາຕອກເອົາຄືບ້ານເຮົາທຳມະດາກະໄດ້ຄືກັນພີ່ນ້ອງ ແຕ່ວ່າມັນອຽງມັນຫຍັງແດ່ຫັ້ນແຫຼະພີ່ນ້ອງເອີຍ. ວ່າເສົາມັນບໍ່ຊື່ປານໃດ ກະເລີຍໄດ້ໃຊ້ນຳທ່ຽງແທກຈົບດີ. ເວລາມຸງ ຖ້າເຮັດມົ້ວຊົ່ວໄປທົ່ວທີ່ ເວລາມຸງສັງກະສີມັນກະບໍ່ພໍດີ ມັນກະລ້າຍພຸ້ນລ້າຍພີ້ໄວ້ແດ່ຫັ້ນແຫຼະພີ່ນ້ອງ. ເຖິງຊິແທກສ່ຳໃດມັນກະບໍ່ເຊິ່ງ ຖ້າເຮັດບໍ່ເຊິ່ງ. ເວລາມຸງຫັ້ນນະພີ່ນ້ອງ ເຖິງຊິໃສ່ພຽກກະບໍ່ເຊິ່ງ ຖ້າໂຄງມັນບໍ່ໄດ້. ໂຄງມັນໄດ້ແລ້ວກະແທກແລ້ວກະໄດ້ເລີຍ ມຸງໄດ້ເລີຍ. ຕູບກະສ່ຳເຮືອນຫັ້ນແຫຼະພີ່ນ້ອງເອີຍ ເພາະວ່າເພິ່ນອາໄສຢູ່ຕະຫຼອດ ນອນກາງຄ່ຳກາງຄືນກະບໍ່ຢ້ານແຫຼະພໍ່ເຖົ້າບັດນີ້ພີ່ນ້ອງ ເພາະວ່າຖ້າລາວນອນແຕ່ເກົ່ານັ້ນ ລາວນອນໃນພື້ນເລີຍ ຢ້ານຂີ້ເຂັບແມງງອດເດ້ພີ່ນ້ອງ ຢ້ານງູຢ້ານຫຍັງຫັ້ນແຫຼະພີ່ນ້ອງເອີຍ. ເອົາຂຶ້ນສູງແນວນີ້ ມີຕຽງແນວນີ້ໄຄແດ່ ຍາມຝົນກະວິດແດ່ ຝົນຕົກກະມີແຕ່ໄກວຫຼໍ່ຂ້າງໆມັນ ໃຫ້ນ້ຳໄຫຼໄປທາງຂ້າງມັນ ແລ້ວກະບໍ່ໃຫ້ມັນເຂົ້າດ້ານໃນ ແລ້ວກະແລ້ວພີ່ນ້ອງເອີຍ. ໂດຍພີ່ນ້ອງ ສຳລັບຄລິບນີ້ ສາວແຫຼມນ້ອຍກະຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງ. ທັງບ່າວຈຳໝ່ຳ ແລະກະພໍ່ເຖົ້າ ບ່າວເກັ່ງ ເພິ່ນກຳລັງຂຶ້ນໂຄງຫຼັງຄາຕໍ່ໄປອີກພີ່ນ້ອງ. ຊາມັນຄ່ຳມັນມືດ ຊາມັນບໍ່ເຫັນຮຸ່ງ ໃຫ້ເຮັດໄປນຳ ໃຫ້ມັນໄດ້ຫຼາຍໄປນຳພີ່ນ້ອງ. ສຳລັບຄລິບນີ້ ສາວແຫຼມນ້ອຍກະຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ເບິດທຸກທ່ານທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນແລ້ວເດີພີ່ນ້ອງ. ສະບາຍດີ. ຕຸ້ຍນີ້ເນາະ.